ຂໍໃຫ້ທ່ານຜູ້ຊົມ ອອກວັນພະຫັດທີ 30 ເມສາ 2026 ທຳການອອກຢູ່ທີ່ສຳນັກງານໃຫຍ່ຂອງລັດວິສາຫະກິດຫວຍພັດທະນາ ບ້ານທົ່ງຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ທ່ານຜູ້ຊົມທີ່ເຄົາລົບ, ການອອກເລກລາງວັນຫວຍພັດທະນາໃນງວດນີ້ ຈະໄດ້ທຳການອອກເລກລາງວັນໃນເລກສ່ຽງຫົກໂຕ, ອອກຄັ້ງດຽວມີຜົນທັງເລກຫ້າໂຕ, ສີ່ໂຕ, ສາມໂຕ, ສອງໂຕ ແລະ ໜຶ່ງໂຕທ້າຍຕາມລຳດັບ. ເຊິ່ງໃນການອອກເລກລາງວັນແຕ່ລະຄັ້ງກໍມີຄະນະກຳມະການຈາກທາງພາກລັດເຂົ້າຮ່ວມເປັນສັກຂີພະຍານຫຼາຍພາກສ່ວນ. ນອກຈາກນີ້ຍັງມີຄະນະອຳນວຍການ, ວິຊາການຂອງລັດວິສາຫະກິດຫວຍພັດທະນາ ພ້ອມດ້ວຍມວນຊົນຈຳນວນໜຶ່ງກໍໄດ້ໃຫ້ກຽດເຂົ້າຮ່ວມເປັນສັກຂີພະຍານ ເພື່ອສະແດງໃຫ້ເຫັນເຖິງຄວາມໂປ່ງໃສເຊື່ອໝັ້ນໄດ້ໃນການສ່ຽງໂຊກແຕ່ລະຄັ້ງ. ມື້ນີ້ທ່ານໃດທີ່ສ່ຽງໂຊກ ຢ່າລືມຕິດຕາມຮັບຊົມກັບທຸກຂັ້ນຕອນການອອກເລກລາງວັນຢ່າງລະອຽດ ຈາກທີມງານຖ່າຍທອດສົດໂທລະພາບແຫ່ງຊາດລາວ ແລະກໍຂໍໃຫ້ທຸກທ່ານນັ້ນຈົ່ງໂຊກດີຖືກເລກລາງວັນ. ໂອກາດຕໍ່ໄປນີ້ ເຊີນທ່ານຕິດຕາມຮັບຊົມບັນຍາກາດສົດຂອງການອອກເລກລາງວັນປະຈຳງວດທີ 56 ໄດ້. ຫວຍພັດທະນາເປັນຂອງລັດ, ລັດຄຸ້ມຄອງ, ຕອບສະໜອງເງິນລາງວັນບໍ່ປັນຜົນ. ຖ້າທ່ານຖືກໄດ້ລາງວັນບໍ່ຜັນປີ້ນ, ເປັນຊັບສິນໃຫ້ແກ່ລັດພັດທະນາ. ສະບາຍດີບັນດາທ່ານທີ່ຮັກແພງທຸກໆທ່ານ. ໃນຂະນະນີ້ຢູ່ທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ ກຳລັງທຳການອອກເລກລາງວັນປະຈຳງວດທີ 56 ອອກຄັ້ງວັນທີ 30 ເດືອນເມສາ ປີ 2026. ໃນການອອກເລກລາງວັນໃນຄັ້ງນີ້ ມີການອອກເລກລາງວັນຫວຍເລກຫົກໂຕ ເຊິ່ງໄດ້ຮັບກຽດເຂົ້າຮ່ວມເພື່ອເປັນສັກຂີພະຍານ ແລະ ປະຕິບັດໜ້າທີ່ເຮັດກິດຈະກຳການອອກເລກລາງວັນ ຈາກບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ໂດຍມີຜູ້ຕາງໜ້າມາຈາກພາກສ່ວນຕ່າງໆ ຄືດັ່ງນີ້: ມີຜູ້ຕາງໜ້າຈາກຫ້ອງວ່າການສະພາແຫ່ງຊາດ, ມີຜູ້ຕາງໜ້າຈາກກະຊວງຍຸຕິທຳ, ມີຜູ້ຕາງໜ້າຈາກສູນກາງແນວລາວສ້າງຊາດ, ມີຜູ້ຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ ແລະ ມີຜູ້ຕາງໜ້າຈາກກະຊວງການເງິນ. ນອກຈາກນັ້ນເປັນກຽດເຂົ້າຮ່ວມກໍຍັງມີຄະນະອຳນວຍການຂອງບໍລິສັດລັດວິສາຫະກິດຫວຍພັດທະນາ ແລະ ບັນດາແຂກທີ່ໄດ້ຮັບການເຊື້ອເຊີນຈຳນວນໜຶ່ງ ເຂົ້າຮ່ວມຕິດຕາມການອອກເລກລາງວັນ. ສະນັ້ນໃນໂອກາດຕໍ່ໄປ ເພື່ອຄວາມຮັບປະກັນຂອງອຸປະກອນ ແລະ ຄວາມໂປ່ງໃສ ຈຶ່ງຂໍຮຽນເຊີນບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ໄດ້ໃຫ້ກຽດຂຶ້ນປະຕິບັດໜ້າທີ່ທຳການຄັດເລືອກ, ຕິດຊັ່ງນ້ຳໜັກໜ່ວຍບານ ເພື່ອບັນຈຸໃສ່ອຸປະກອນ, ພ້ອມທັງກວດກາຄວາມພ້ອມຂອງອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ. ຂໍຮຽນເຊີນ. ບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ຈະໄດ້ກວດກາຄວາມພ້ອມຂອງອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ, ເຊິ່ງຈະເລີ່ມຈາກອຸປະກອນເລກສ່ຽງປະຈຳຫຼັກ. ຈາກນັ້ນ ສືບຕໍ່ຕິດຊັ່ງນ້ຳໜັກເພື່ອຄັດເລືອກເອົາໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ ໄປຈັດລຽງໄວ້ຢູ່ບ່ອນຮອງຮັບທາງດ້ານນອກ ເພື່ອບັນຈຸໃສ່ແຕ່ລະໜ່ວຍຕຸ້ມໃຫ້ຄົບໜ່ວຍຕຸ້ມລະ 10 ໜ່ວຍບານ. ຂໍອະນຸຍາດອ່ານແຈ້ງການຂອງບໍລິສັດລັດວິສາຫະກິດຫວຍພັດທະນາ ສະບັບເລກທີ 213/ຫພນ ລົງວັນທີ 27 ເດືອນເມສາ ປີ 2026 ເຖິງບັນດາບໍລິສັດຕົວແທນຈຳໜ່າຍຫວຍພັດທະນາ ທຸກພາກສ່ວນທີ່ກ່ຽວຂ້ອງ ຕະຫຼອດຮອດຜູ້ທີ່ມັກສ່ຽງໂຊກຊິງລາງວັນໃນຂອບເຂດທົ່ວປະເທດ ເລື່ອງໂຈະການອອກເລກລາງວັນຫວຍພັດທະນາ ໃນວັນສຸກ ວັນທີ 1 ເດືອນພຶດສະພາ ປີ 2026. ບໍລິສັດລັດວິສາຫະກິດຫວຍພັດທະນາ ຂໍຖືເປັນກຽດແຈ້ງມາຍັງບັນດາບໍລິສັດຕົວແທນຈຳໜ່າຍຫວຍພັດທະນາ ທຸກພາກສ່ວນທີ່ກ່ຽວຂ້ອງ ຕະຫຼອດຮອດຜູ້ທີ່ມັກສ່ຽງໂຊກຊິງລາງວັນຫວຍພັດທະນາໃນຂອບເຂດທົ່ວປະເທດ ຊາບທົ່ວເຖິງກັນວ່າ ເນື່ອງຈາກວັນສຸກ ວັນທີ 1 ເດືອນພຶດສະພາ ປີ 2026 ເປັນວັນກຳມະກອນສາກົນ ແລະ ເປັນວັນພັກລັດຖະການໃນປີ 2026 ຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 2118/ຫສນຍ ລົງວັນທີ 26 ເດືອນທັນວາ ປີ 2025 ແລະ ອີງຕາມແຜນກຳນົດມື້ອອກເລກລາງວັນຫວຍພັດທະນາຂອງບໍລິສັດລັດວິສາຫະກິດຫວຍພັດທະນາ ຈະໄດ້ໂຈະການອອກເລກລາງວັນຫວຍພັດທະນາຈຳນວນໜຶ່ງງວດ ຄືງວດວັນສຸກ ວັນທີ 1 ເດືອນພຶດສະພາ ປີ 2026 ໂດຍບໍ່ມີການອອກທົດແທນ. ດັ່ງນັ້ນຈຶ່ງແຈ້ງມາຍັງບັນດາບໍລິສັດຕົວແທນຈຳໜ່າຍ ຫວຍພັດທະນາ, ທຸກພາກສ່ວນທີ່ກ່ຽວຂ້ອງ ຕະຫຼອດຮອດຜູ້ທີ່ມັກສ່ຽງໂຊກສ່ຽງລາງວັນ ເພື່ອຊາບ ແລະ ຈັດຕັ້ງປະຕິບັດຕາມແຈ້ງການສະບັບນີ້ດ້ວຍ. ເຊັນ ທ່ານນາງ ຍອດ ແພງສົມບັດ. ບໍລິສັດລັດວິສາຫະກິດຫວຍພັດທະນາ ແມ່ນຫົວໜ່ວຍທຸລະກິດໜຶ່ງຂອງລັດ ທີ່ເຄື່ອນໄຫວພິມຈຳໜ່າຍຫວຍພັດທະນາທຸກປະເພດ ດ້ວຍການນຳໃຊ້ຫຼາຍພາກສ່ວນເສດຖະກິດເຂົ້າຮ່ວມ, ໂດຍມີຈຸດປະສົງໃຫ້ປະຊາຊົນໄດ້ຜ່ອນຄາຍອາລົມໃນການສ່ຽງໂຊກຊິງລາງວັນດ້ວຍຄວາມສະໝັກໃຈ, ເກັບເອົາເງິນສົດສ່ວນໜຶ່ງທີ່ໝູນວຽນຢູ່ໃນທ້ອງຕະຫຼາດ ຄືນເຂົ້າສູ່ລະບົບການເງິນທະນາຄານ, ຄຽງຄູ່ກັບການປະກອບສ່ວນຊ່ວຍເຫຼືອສັງຄົມ ແລະ ອີກດ້ານໜຶ່ງກໍເພື່ອເປັນການຈຳກັດການພະນັນຕ່າງໆທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ການຈັດຕັ້ງການອອກເລກລາງວັນຫວຍພັດທະນາ ແມ່ນລວມສູນຢູ່ບ່ອນດຽວ, ຢູ່ທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ, ຕັ້ງຢູ່ທີ່ບ້ານທົ່ງຂັນຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງນຳໃຊ້ຜົນຂອງການອອກເລກລາງວັນເປັນເອກະພາບກັນໃນຂອບເຂດທົ່ວປະເທດ. ໃນການອອກເລກລາງວັນແຕ່ລະຄັ້ງ, ມີການຖ່າຍທອດສຽງສົດອອກອາກາດທາງວິທະຍຸກະຈາຍສຽງແຫ່ງຊາດລາວ ລະບົບ FM 103.7 ເມກາເຮີດ, ມີການຖ່າຍທອດສົດທາງໂທລະພາບແຫ່ງຊາດລາວ ແລະ ທາງເພຈເຟສບຸກ ລາວລອດເຕີຣີໄລ ເຊິ່ງຈະເລີ່ມແຕ່ເວລາ 20 ໂມງເປັນຕົ້ນໄປ, ເພື່ອໃຫ້ຜູ້ທີ່ມີຄວາມສົນໃຈໄດ້ຕິດຕາມຮັບຟັງ ແລະ ຮັບຊົມທຸກຂັ້ນຕອນຂອງການອອກເລກລາງວັນ. ພາຍຫຼັງສຳເລັດການອອກເລກລາງວັນ, ຜົນການອອກເລກລາງວັນຫວຍພັດທະນາ ຍັງມີການແຈ້ງທາງເພຈເຟສບຸກ ລາວລອດເຕີຣີໄລ, ເພຈກະຊວງການເງິນ ແລະ ທ່ານສາມາດຮັບຂໍ້ຄວາມ SMS ແຈ້ງຜົນຫວຍແຕ່ລະງວດ, ພຽງແຕ່ສະໝັກບໍລິການແຈ້ງຜົນຫວຍ, ກົດດາວ 555 ດາວ 29 ດາວ 30 ສີ່ຫຼ່ຽມ ໂທອອກ, ຄ່າບໍລິການ 5000 ກີບຕໍ່ເດືອນ ຫຼື ໂທຫາເບີ 107 ເພື່ອຮັບຟັງຜົນຫວຍ, ຄ່າບໍລິການ 1000 ກີບຕໍ່ນາທີ, ສະເພາະເຄືອຂ່າຍຢູນິເທວ. ຂະນະນີ້ ຄະນະກຳມະການຄຸ້ມຄອງການອອກເລກລາງວັນ ກໍໄດ້ສຳເລັດການຕິດຊັ່ງນ້ຳໜັກ, ຄັດເລືອກເອົາໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ ແລະ ໄດ້ນຳໄປຈັດລຽງໄວ້ຕາມລຳດັບຢູ່ບ່ອນຮອງຮັບທາງດ້ານນອກຂອງແຕ່ລະໜ່ວຍຕຸ້ມເປັນທີ່ຮຽບຮ້ອຍ. ເພື່ອຮັບປະກັນຄວາມໂປ່ງໃສໃນການອອກເລກລາງວັນແຕ່ລະຄັ້ງ, ແມ່ນໄດ້ມີຄະນະກຳມະການຄຸ້ມຄອງການອອກເລກລາງວັນມາຈາກເຈັດພາກສ່ວນ ເຂົ້າຮ່ວມເປັນສັກຂີພະຍານ, ປະຕິບັດໜ້າທີ່ກວດກາຄວາມພ້ອມຂອງອຸປະກອນແຕ່ລະຊະນິດ, ຮ່ວມເຮັດກິດຈະກຳການອອກເລກລາງວັນ ແລະ ເຊັນຢັ້ງຢືນຜົນຂອງການອອກເລກລາງວັນຕາມຕົວຈິງໄວ້ເປັນຫຼັກຖານ. ແລະ ໃນຂະນະນີ້ ການກວດກາຄວາມພ້ອມຂອງເຄື່ອງມືອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ລຳດັບຕໍ່ໄປ ຂໍເຊີນພະນັກງານຖືຂັນເລກບັດໄດ້ອອກມາປະຈຳໜ້າທີ່. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີໜຶ່ງ ໄດ້ແກ່ບັດໝາຍເລກ 5. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີສອງ ໄດ້ແກ່ບັດໝາຍເລກ 1. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີສາມ ໄດ້ແກ່ບັດໝາຍເລກ 3. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີສີ່ ໄດ້ແກ່ບັດໝາຍເລກ 4. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີຫ້າ ໄດ້ແກ່ບັດໝາຍເລກ 6 ແລະ ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີຫົກ ຊຶ່ງເປັນຄັ້ງສຸດທ້າຍ ໄດ້ແກ່ບັດໝາຍເລກ 2. ພະນັກງານອອກເລກລາງວັນຈະໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມ ຕາມໝາຍເລກບັດທີ່ຕົນເອງຈົກສ່ຽງໄດ້. ຂະນະນີ້ພະນັກງານອອກເລກລາງວັນກໍໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການບັນຈຸໜ່ວຍບານເຂົ້າໃສ່ໜ່ວຍຕຸ້ມທັງຫົກໜ່ວຍຕຸ້ມໃຫ້ຄົບໜ່ວຍຕຸ້ມລະ 10 ໜ່ວຍບານ, ເຊິ່ງຈະເລີ່ມບັນຈຸແຕ່ໝາຍເລກ 1 ໄປຫາໝາຍເລກ 0. ໜ່ວຍທີໜຶ່ງ ໝາຍເລກ 1. ໜ່ວຍທີສອງ ໝາຍເລກ 2. ໜ່ວຍທີສາມ ໝາຍເລກ 3. ໜ່ວຍທີສີ່ ໝາຍເລກ 4. ໜ່ວຍທີຫ້າ ໝາຍເລກ 5. ໜ່ວຍທີຫົກ ໝາຍເລກ 6. ໜ່ວຍທີເຈັດ ໝາຍເລກ 7. ໜ່ວຍທີແປດ ໝາຍເລກ 8. ໜ່ວຍທີເກົ້າ ໝາຍເລກ 9. ແລະ ໜ່ວຍທີ 10 ໝາຍເລກ 0. ການບັນຈຸໜ່ວຍບານເຂົ້າໃສ່ໜ່ວຍຕຸ້ມທັງຫົກໜ່ວຍຕຸ້ມ ກໍໄດ້ຄົບໜ່ວຍຕຸ້ມລະ 10 ໜ່ວຍບານເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນເປັນຄັ້ງທີໜຶ່ງ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຄຸ້ມຄອງການອອກເລກລາງວັນ ໄດ້ໃຫ້ກຽດຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນ ມີຄືດັ່ງນີ້. ໜຶ່ງ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສະພາແຫ່ງຊາດ. ສອງ, ຄະນະກຳມະການຜູ້ຕາງໜ້າຈາກກະຊວງຍຸຕິທຳ. ສາມ, ຄະນະກຳມະການຜູ້ຕາງໜ້າຈາກສູນກາງແນວລາວສ້າງຊາດ. ສີ່, ຄະນະກຳມະການຜູ້ຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ. ຫ້າ, ຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ຫົກ, ຄະນະກຳມະການຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ. ຂໍຮຽນເຊີນຄະນະກຳມະການຄຸ້ມຄອງການອອກເລກລາງວັນຈາກຫົກພາກສ່ວນ ຈະໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນ ເພື່ອຮ່ວມດຳເນີນກິດຈະກຳການອອກເລກລາງວັນ, ກົດສ່ຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ ໜ່ວຍຕຸ້ມລະໜຶ່ງໜ່ວຍບານ. ໃນຂະນະນີ້ ບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ກໍໄດ້ໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະທຳການໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນເປັນຄັ້ງທີສອງ. ການດຳເນີນກິດຈະການຫວຍພັດທະນາ ກໍເພື່ອເປັນການພັກຜ່ອນຢ່ອນອາລົມຂອງຜູ້ທີ່ມັກສ່ຽງໂຊກຊິງລາງວັນ, ເປັນການສ້າງອາຊີບເສີມ, ສ້າງວຽກເຮັດງານທຳ ແລະ ສ້າງລາຍໄດ້ໃຫ້ແກ່ຜູ້ຂາຍຫວຍ, ສ້າງລາຍຮັບເຂົ້າງົບປະມານຂອງລັດ ດ້ວຍການເກັບເອົາເງິນສົດສ່ວນໜຶ່ງທີ່ໝູນວຽນຢູ່ໃນທ້ອງຕະຫຼາດຄືນເຂົ້າສູ່ລະບົບການເງິນທະນາຄານ, ຄຽງຄູ່ກັບການປະກອບສ່ວນຊ່ວຍເຫຼືອສັງຄົມ ແລະ ອີກດ້ານໜຶ່ງກໍເພື່ອຫຼຸດຜ່ອນການພະນັນຕ່າງໆທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ໃນໂອກາດຕໍ່ໄປ ຂໍຮຽນເຊີນຄະນະກຳມະການ ໄດ້ກົດສຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ ໜ່ວຍຕຸ້ມລະໜຶ່ງໜ່ວຍບານ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ລຳດັບຕໍ່ໄປ ພະນັກງານອອກເລກລາງວັນ ຈະໄດ້ຖືຂັນຂຶ້ນໄປຮັບເອົາໜ່ວຍບານ ທີ່ຕົກລົງມາສູ່ບ່ອນຮອງຮັບທາງດ້ານນອກ ເພື່ອນຳໄປບັນຈຸລວມກັນໃສ່ອຸປະກອນວົງກົມ. ໜ່ວຍທີໜຶ່ງ, ໜ່ວຍທີສອງ, ໜ່ວຍທີສາມ, ໜ່ວຍທີສີ່, ໜ່ວຍທີຫ້າ ແລະ ໜ່ວຍທີຫົກ. ຕໍ່ໄປພະນັກງານອອກເລກລາງວັນຈະທຳການບັນຈຸໜ່ວຍບານເຂົ້າໃສ່ອຸປະກອນວົງກົມ. ໜ່ວຍທີໜຶ່ງ, ໜ່ວຍທີສອງ, ໜ່ວຍທີສາມ, ໜ່ວຍທີສີ່, ໜ່ວຍທີຫ້າ ແລະ ໜ່ວຍທີຫົກ. ການບັນຈຸໜ່ວຍບານທັງຫົກໜ່ວຍບານເຂົ້າໃສ່ອຸປະກອນວົງກົມກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປ ຂໍໃຫ້ພະນັກງານອອກເລກລາງວັນອອກມາປະຈຳທີ່ຢູ່ອຸປະກອນເລກສ່ຽງປະຈຳຫຼັກ ເພື່ອທຳການບັນຈຸໜ່ວຍບານເຂົ້າໃສ່ອຸປະກອນ ມີທັງໝົດຫົກໜ່ວຍບານ, ເຊິ່ງຈະເລີ່ມແຕ່ໝາຍເລກ 1 ຫາໝາຍເລກ 6. ໜ່ວຍທີໜຶ່ງ ໝາຍເລກ 1, ໜ່ວຍທີສອງ ໝາຍເລກ 2, ໜ່ວຍທີສາມ ໝາຍເລກ 3, ໜ່ວຍທີສີ່ ໝາຍເລກ 4, ໜ່ວຍທີຫ້າ ໝາຍເລກ 5, ແລະ ໜ່ວຍທີຫົກ ໝາຍເລກ 6. ການບັນຈຸໜ່ວຍບານໝາຍເລກສ່ຽງປະຈຳຫຼັກເຂົ້າໃສ່ອຸປະກອນກໍໄດ້ສຳເລັດເປັນທີ່ຮຽບຮ້ອຍ. ໃນໂອກາດຕໍ່ໄປ ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກກະຊວງການເງິນ ໄດ້ໃຫ້ກຽດຂຶ້ນໄປປະຈຳໜ້າທີ່ຢູ່ອຸປະກອນເລກສ່ຽງປະຈຳຫຼັກ. ຂໍຮຽນເຊີນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີໜຶ່ງ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີໜຶ່ງ ໄດ້ແກ່ໝາຍເລກ 3. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 3 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີໜຶ່ງ. ການດຳເນີນກິດຈະການຫວຍພັດທະນາກໍຍັງເພື່ອເປັນການລະດົມທຶນຈາກສັງຄົມ, ສ້າງລາຍຮັບຂອງງົບປະມານຂອງລັດ, ຄຽງຄູ່ກັບການປະກອບສ່ວນຊ່ວຍເຫຼືອສັງຄົມ ແລະ ຈຳກັດການພະນັນຕ່າງໆທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກພັນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສອງ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສອງ ໄດ້ແກ່ໝາຍເລກ 6. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 6 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສອງ. ານຈັດຕັ້ງການອອກເລກລາງວັນຫວຍພັດທະນາ ແມ່ນລວມສູນຢູ່ບ່ອນດຽວທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ, ເຊິ່ງຈະນຳໃຊ້ຜົນການອອກເລກລາງວັນເປັນເອກະພາບກັນໃນຂອບເຂດທົ່ວປະເທດ, ມີຈຸດປະສົງໃຫ້ປະຊາຊົນໄດ້ຜ່ອນຄາຍອາລົມໃນການສ່ຽງໂຊກສ່ຽງລາງວັນດ້ວຍຄວາມສະໝັກໃຈເທົ່ານັ້ນ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກໜ່ວຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສາມ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສາມ ໄດ້ແກ່ໝາຍເລກ 5. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 5 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສາມ. ໃນການອອກເລກລາງວັນຫວຍພັດທະນາແຕ່ລະຄັ້ງ ມີການຖ່າຍທອດສົດທາງວິທະຍຸກະຈາຍສຽງແຫ່ງຊາດລາວ ລະບົບ FM 103.7 ເມກາເຮີດ, ທາງໂທລະພາບແຫ່ງຊາດລາວ ແລະ ທາງເພຈເຟສບຸກ ລາວລອດເຕີຣີໄລຟ໌ ເຊິ່ງຈະເລີ່ມເວລາ 20 ໂມງເປັນຕົ້ນໄປ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກສິບ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສີ່. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສີ່ ໄດ້ແກ່ໝາຍເລກ 4. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 4 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສີ່. ບໍລິສັດລັດວິສາຫະກິດຫວຍພັດທະນາມີພາລະບົດບາດໃນການເຄື່ອນໄຫວພິມຈຳໜ່າຍໃບຫວຍພັດທະນາທຸກປະເພດ ດ້ວຍການນຳໃຊ້ຫຼາຍພາກສ່ວນເສດຖະກິດເຂົ້າຮ່ວມ, ໂດຍມີການຊື້ຂາຍຜ່ານຜູ້ຂາຍຫວຍ ແລະ ການຊື້ຂາຍຜ່ານແອັບພລິເຄຊັນທີ່ໄດ້ຮັບອະນຸຍາດຕາມລະບຽບການ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີຫ້າ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫ້າ ໄດ້ແກ່ໝາຍເລກ 2. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 2 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີຫ້າ. ເງື່ອນໄຂໃນການຮັບເອົາເງິນລາງວັນຫວຍພັດທະນາ, ໃບຫວຍທີ່ຖືກລາງວັນຕ້ອງຢູ່ໃນສະພາບປົກກະຕິ, ບໍ່ມີຮອຍລຶບຂີດຂ້າເປິເປື້ອນ, ບໍ່ປອມແປງຕົວເລກໃດໆ, ທ່ານຈຶ່ງສາມາດແລກຮັບເອົາເງິນລາງວັນໄດ້. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກໝື່ນ. ແລະ ຕໍ່ໄປຂໍຮຽນເຊີນຄະນະກຳມະການສ່ຽງໜ່ວຍບານໝາຍເລກປະຈຳຫຼັກເປັນຄັ້ງທີຫົກ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫົກ ໄດ້ແກ່ໝາຍເລກ 1. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 1 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຍໍຄັນຍົກ ເພື່ອສ່ຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກແສນ. ໃນຂະນະນີ້ ໜ່ວຍບານທັງຫົກໜ່ວຍບານກໍໄດ້ຖືກນຳໄປວາງໄວ້ຢູ່ບ່ອນຮອງຮັບຕາມຕຳແໜ່ງທີ່ຈົກສຽງໄດ້ເປັນທີ່ຮຽບຮ້ອຍ. ຕໍ່ໄປ ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ທຳການໄຂໜ່ວຍບານເພື່ອສະເໜີຜົນການອອກເລກລາງວັນຢ່າງເປັນທາງການ. ໃນເວລານີ້ ພ້ອມແລ້ວທີ່ຈະປະກາດຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 56 ອອກຄັ້ງວັນທີ 30 ເດືອນເມສາ ປີ 2026. ລາງວັນເລກຫົກໂຕ ເລກທີ່ອອກໄດ້ແກ່ ໝາຍເລກ 045292, 045292. ເລກຫ້າໂຕໄດ້ແກ່ໝາຍເລກ 45292, 45292. ເລກສີ່ໂຕໄດ້ແກ່ໝາຍເລກ 5292, 5292. ເລກສາມໂຕໄດ້ແກ່ໝາຍເລກ 292, 292. ເລກສອງໂຕໄດ້ແກ່ໝາຍເລກ 92, 92 ແລະ ເລກໜຶ່ງໂຕທ້າຍໄດ້ແກ່ໝາຍເລກ 2, ໝາຍເລກ 2. ຜົນການອອກເລກລາງວັນຫວຍເລກຫົກໂຕກໍໄດ້ອອກມາສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນຂອງການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 56 ອອກຄັ້ງວັນທີ 30 ເດືອນເມສາ ປີ 2026. ລາງວັນເລກຫົກໂຕ ເລກທີ່ອອກໄດ້ແກ່ ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ທ່ານກຳລັງຕິດຕາມຮັບຊົມການຖ່າຍທອດສົດຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 56 ໃນມື້ນີ້. ເພື່ອອຸດົມທວນຄືນທ່ານໄດ້ຮັບຊາບກັນຕື່ມອີກຄັ້ງໜຶ່ງກັບເລກສ່ຽງຫົກໂຕ. ຜົນການອອກເລກລາງວັນໄດ້ແກ່ໝາຍເລກ 045292, ເລກສ່ຽງຫ້າໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 45292, ເລກສ່ຽງສີ່ໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 5292, ເລກສ່ຽງສາມໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 292, ເລກສ່ຽງສອງໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 92 ແລະ ເລກໜຶ່ງໂຕທ້າຍ ໝາຍເລກທີ່ອອກໄດ້ແກ່ໝາຍເລກ 2. ນີ້ກໍຄືຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 56 ໃນມື້ນີ້. ສະແດງຄວາມຍິນດີນຳທ່ານໃດທີ່ສ່ຽງໂຊກ ແລະ ຖືກເລກລາງວັນ. ທຸກທ່ານສາມາດເດີນທາງຮັບເງິນລາງວັນໄດ້.